ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ທັກທາຍສະບາຍດີຕອນເດິກໆ ດື່ນໆ ເນາະ. ມື້ນີ້ກະມາພົບມາພໍ້ກັນອີກແລ້ວ ພີ່ນ້ອງເອີຍ ຕອນເດິກໆ ດື່ນໆ. ເວລາຈັກໂມງບຸນີ້? ທ່ຽງຄືນ ທ່ຽງຄືນ 46 ນາທີ ພີ່ນ້ອງເນາະ. ເຕີບໜຶ່ງຢູ່ ສຳລັບບາງຄົນກໍນອນໄດ້ຕື່ນໜຶ່ງແລ້ວແຫຼະ. ແຕ່ສຳລັບບ່າວຕຽງກະຍັງບໍ່ທັນໄດ້ນອນ. ພີ່ນ້ອງເອີຍເນາະ ມື້ນີ້ເຮົາກະມາອັດຄລິບ ພີ່ນ້ອງເອີຍ ແຈ້ງຂ່າວພີ່ນ້ອງເນາະ ມີເລື່ອງແປກໃໝ່ມາບອກມາກ່າວກັນມື້ນີ້ ພີ່ນ້ອງເອີຍເນາະ. ຄືຈັ່ງຊີ້ ບ່າວຕຽງຊິເລົ່າໃຫ້ຟັງກ່ອນເນາະ ພີ່ນ້ອງເນາະ. ມີແມ່ຄົນໜຶ່ງກໍໄດ້ ແມ່ຄົນໜຶ່ງຄືຜູ້ໃຫຍ່ໃຈບຸນຫັ້ນແຫຼະເນາະ ເພິ່ນກໍຊ່ອຍຄົນລາວເຮົາມາຫຼາຍ ແຕ່ເພິ່ນໃຫ້ບ່າວຕຽງ ເພິ່ນວ່າໃຫ້ບ່າວຕຽງນີ້ໄປເຮັດພາລະກິດຢ່າງໜຶ່ງໃຫ້ເພິ່ນແດ່ ວ່າຊັ້ນເນາະ ພີ່ນ້ອງເນາະ. ກໍຄືມີຄົນຊິແຕ່ງງານ ຫຼືວ່າແຕ່ງດອງ ແຕ່ງງານແຕ່ງດອງນະ ມັນກ່ຽວຫຍັງກັບບ່າວຕຽງ? ຄືຈັ່ງຊີ້ ພີ່ນ້ອງເນາະ ເພິ່ນໄປຊ່ວຍເຫຼືອຄອບຄົວໜຶ່ງ ຄອບຄົວໃດເຮົາກໍບໍ່ຮູ້ແຫຼະ ແຕ່ວ່າເພິ່ນສົ່ງຄລິບມາໃຫ້ເບິ່ງຢູ່ ຢູ່ບ້ານໃດກໍຍັງບໍ່ຮູ້ອີກ ດຽວຊິໄປຖາມເບິ່ງເນາະ ເພາະວ່າເພິ່ນນະໄດ້ຊ່ອຍເບິດແລ້ວ ຊ່ອຍເບິດທຸກສິ່ງທຸກຢ່າງ ຕາມທີ່ເພິ່ນບອກມາວ່າ ເຮືອນຊານລານແປ້ນໄດ້ແລ້ວ ແຕ່ວ່າບາດນີ້ນະ ເພິ່ນຊິເອົາເມຍ ຫຼືເອົາຜົວນີ້ແຫຼະ ພີ່ນ້ອງເອີຍ ຄອບຄົວນັ້ນນະ ຊິແຕ່ງງານນະ ເວົ້າງ່າຍໆ ເພິ່ນກໍເວົ້າມາຄ່າວໆ ວ່າບ່າວຕຽງຊິເຮັດໄດ້ບໍ່ ວ່າບ່າວຕຽງຊິຮັບບໍ່. ຄອບຄົວນັ້ນນະຊິແຕ່ງງານ ເພິ່ນກໍບອກມາວ່າ ຮີດຄອງປະເພນີຢູ່ບ້ານນັ້ນນະ ມັນຕ້ອງມີເຈົ້າບ່າວປອມ ຫຼືວ່າເຈົ້າສາວປອມເນາະ ເປັນສຳລອງຫັ້ນນະ ພີ່ນ້ອງເນາະ. ບາງບ້ານກໍມີ ບ້ານບ່າວຕຽງກໍມີແຕ່ກ່ອນໆ ແຕ່ດຽວນີ້ບໍ່ມີແລ້ວ ຄືຖ້າບໍ່ມີນີ້ ກໍແຕ່ງງານບໍ່ໄດ້ ຫຼືວ່າແຕ່ງດອງບໍ່ໄດ້ຫັ້ນນະ ອັນຮີດເພິ່ນ. ບາດນີ້ເພິ່ນກໍເລີຍຄິດວ່າ ຈັກຊິຄິດຫາໃຜເນາະ ມີແຕ່ຄິດເຫັນແຕ່ບ່າວຕຽງນີ້ ວ່າຊັ້ນ ພໍຊິເຮັດພາລະກິດນີ້ໄດ້. ໂອເຄແຫຼະ ມັນອາດຈະບໍ່ຍາກ ພີ່ນ້ອງເອີຍເນາະ ສຳລັບຫາເຈົ້າບ່າວເຈົ້າສາວປອມນີ້ມັນກໍບໍ່ຍາກ ແຕ່ວ່າມັນກໍທ້າທາຍຢູ່ໃດ໋ ເພາະວ່າບາງຄົນເຂົາກໍ ຫຼາຍຄົນແຫຼະ ເຂົາກໍບໍ່ຢາກເປັນ ເພາະວ່າບາງຄົນກໍມີຄວາມເຊື່ອວ່າ ຖ້າໄດ້ເປັນເຈົ້າບ່າວເຈົ້າສາວປອມແລ້ວ ມັນຊິບໍ່ໄດ້ເນື້ອຄູ່ ຫຍັງປະມານນີ້ແຫຼະເນາະ. ສຳລັບຄວາມຄິດຂອງເຂົານະ ມັນກໍຍາກຢູ່ ມັນເປັນແນວ ບາງຄົນວ່າ ແບບວ່າມັນຊວຍໄປເລີຍ ຫຼືວ່າແບບບໍ່ໄດ້ຄູ່ບໍ່ໄດ້ຄີງເລີຍນະ ໄປເປັນປອມຂອງເຂົາແລ້ວ. ອັນນີ້ອາດຈະບາງຄົນຄວາມຄິດເນາະ ແຕ່ສ່ວນໂຕບ່າວຕຽງກໍບໍ່ເຄີຍຊີຣຽສດອກ ແຕ່ວ່າກໍທ້າທາຍຢູ່ ພີ່ນ້ອງເອີຍເນາະ. ເພິ່ນຊິແຕ່ງດອງແຕ່ງງານນີ້ ວັນທີ 1 ມົກກະລາ ປີໃໝ່ພໍດີ ພີ່ນ້ອງເອີຍເນາະ. ບໍ່ຮູ້ວ່າຊິທັນຫຼືບໍ່ ຫຼືວ່າຈັ່ງໃດ ບ່າວຕຽງກະຄິດຍາກຢູ່ເດ້ພີ່ນ້ອງເອີຍ. ຊິໄປຫາໃສເນາະພີ່ນ້ອງເນາະ ມາເຮັດໃຫ້ເພິ່ນນີ້ ມາເປັນເຈົ້າບ່າວເຈົ້າສາວປອມ ແຕ່ກະຊິພະຍາຍາມເນາະ ເພາະວ່າບ້ານເພິ່ນນະ ກໍບໍ່ໄກປານໃດຈາກບ້ານບ່າວຕຽງໄປປະມານ 40 ກິໂລ ກະຊິລອງຊອກໃຫ້ຫາເບິ່ງໃຫ້ແມ່ເພິ່ນເນາະພີ່ນ້ອງເນາະ. ບໍ່ຮູ້ວ່າຊິມີຫຼືບໍ່ ບໍ່ຮູ້ວ່າຊິສຳເລັດຫຼືບໍ່ ສຳລັບພາລະກິດນີ້. ເພິ່ນກໍວ່າຈັກຊິຄິດເຫັນໃຜເນາະ ຄິດເຫັນແຕ່ບ່າວຕຽງ. ເພິ່ນກໍເລີຍແຊັດມາຫາບ່າວຕຽງ ໂທມາເລີຍແຫຼະ ພີ່ນ້ອງເອີຍ. ເປັນພາລະກິດທີ່ວ່າແປກໃໝ່ ບ່າວຕຽງບໍ່ເຄີຍເຮັດມາກ່ອນ. ແຕ່ສ່ວນຫຼາຍກໍເຮັດແຕ່ເລື່ອງສາຍບຸນເນາະພີ່ນ້ອງເນາະ. ສາຍບຸນເຮົານີ້ກໍປະຈຳມາເລີຍ ແບບໃດໄດ້ເບິດ ເຮັດກ່ຽວກັບສາຍບຸນ. ແຕ່ນີ້ກໍເປັນ ຊິເອີ້ນວ່າສາຍຫຍັງ ກໍສາຍບຸນຄືກັນນັ້ນແຫຼະເນາະ. ເຮັດໃຫ້ເຂົາໄດ້ສົມຫວັງ ເປັນຄູ່ເປັນຄອງກັນ ກໍໄດ້ຮັກໄດ້ແພງກັນ ໄດ້ເປັນຜົວເປັນເມຍກັນ ກໍເປັນບຸນອັນໜຶ່ງ ພີ່ນ້ອງເອີຍ. ແຕ່ວ່າເຮົາຈັກຊິໄປຫາຢູ່ໃສ ຊາຍໂສດກັບຍິງໂສດ. ດຽວມາເບິ່ງນຳກັນເນາະພີ່ນ້ອງເນາະ ວ່າໃຜຊິໄດ້ເປັນ ແລະ ຊິໄດ້ຫຼືບໍ່. ບ່າວຕຽງກໍບໍ່ໄດ້ຮັບປາກແມ່ເພິ່ນເນາະ ບ່າວຕຽງກໍມີແຕ່ບອກວ່າ ລູກຊິລອງເຮັດ ຊິລອງຫາ ຊິພະຍາຍາມໃຫ້ເຕັມທີ່ ສຸດຄວາມສາມາດ ແຕ່ບໍ່ໄດ້ຮັບປາກແມ່ເພິ່ນວ່າຊິໄດ້ຫຼືບໍ່ໄດ້ນະພີ່ນ້ອງເນາະ. ເພາະວ່າມັນເປັນສິດທິຂອງບຸກຄົນ ເຮົາກໍໄປລະເມີດກ້າວລ່ວງບໍ່ໄດ້ ວ່າ ເອົ້າ ຜູ້ນີ້ຕ້ອງມາເປັນນັ້ນ ຕ້ອງເປັນ ຄືຄວາມສະໝັກໃຈເຂົາ ກໍຄືເຂົາ ຖ້າເຂົາຢາກຊ່ອຍນະ ພີ່ນ້ອງເນາະ ຖ້າເຂົາຢາກຊ່ອຍ ວ່າ ເອີ ມາຊິຊ່ອຍເປັນໃຫ້ ຈັ່ງຊີ້ກໍດີ ແຕ່ບາງຄົນກໍ ເຂົາກໍບໍ່ສົນໃຈກໍແລ້ວນະ ກໍຈັກຊິວ່າຈັ່ງໃດຢູ່ ເພາະມັນເອົາຄົນທົ່ວໄປບໍ່ໄດ້ເດ້. ເອົາຄົນມີລູກມີເມຍບໍ່ໄດ້ ເອົາຄົນເຄີຍຜ່ານການແຕ່ງງານມາກ່ອນບໍ່ໄດ້ເນາະ ຕ້ອງເອົາຄົນໂສດເທົ່ານັ້ນ. ຕົວນີ້ນະມັນຍາກຢູ່ນີ້ແຫຼະ ພີ່ນ້ອງເອີຍ ອັນຄົນໂສດນະມັນກໍບໍ່ອຶດດອກ ແຕ່ວ່າຄົນຊິໄປໃຫ້ເຮົານີ້ ມັນໃຜຊິໄປໄດ້ນະ ມັນຊິມີຈັກກີ່ຄົນ ພີ່ນ້ອງເອີຍ. ກໍເປັນພາລະກິດທີ່ທ້າທາຍຢູ່ເນາະ ກໍລຸ້ນນຳກັນວ່າບ່າວຕຽງຊິເຮັດໄດ້ບໍ່. ບ່າວຕຽງກໍຍັງບໍ່ໝັ້ນໃຈເຈົ້າຂອງວ່າຊິເຮັດໄດ້ ແຕ່ກໍຊິລອງເຮັດ ຮັບປາກແມ່ເພິ່ນແຫຼະ ວ່າຊິລອງຫາໃຫ້ເນາະ ແລະ ເວລາມັນເຈາະ ປະເດັນຄື ມື້ນີ້ກໍ 29 ລະ 30 31 ທີ 1 ນີ້ເຫຼືອອີກ 3 ມື້ ພີ່ນ້ອງ ເຫຼືອອີກ 3 ມື້ ກໍເນາະ ຈັກຊິແນວໃດລະ ຖ້າເວລາຫຼາຍໃນຈັກອາທິດ ຫຼືວ່າຈັກ 10 ມື້ ເຄິ່ງເດືອນນີ້ກໍໂອເຄນະ ມີເວລາຫານີ້ ແຕ່ນີ້ມັນເຈາະແຮງ ພີ່ນ້ອງເນາະ. ໂອ້ ບໍ່ຮູ້ວ່າຊິທັນຫຼືບໍ່. ເອົາ ແນວໃດກໍໃຫ້ກຳລັງໃຈນຳກັນ ພີ່ນ້ອງເອີຍ ຄອຍຊັບພອດເນາະ ເລື່ອງກຳລັງໃຈ ພີ່ນ້ອງເອີຍ ບໍ່ແມ່ນເງິນບໍ່ແມ່ນທອງດອກ ຄອຍເບິ່ງໂຄສະນາໃຫ້ ເປັນກຳລັງໃຈໃຫ້ກັນ ພີ່ນ້ອງເອີຍ. ມາລຸ້ນມາເບິ່ງນຳກັນວ່າເຮົາຊິເຮັດໄດ້ບໍ່ເນາະ. ນີ້ຄືພາລະກິດໃໝ່ທີ່ຈະຕ້ອງເຈີ ແລະ ເກີດຂຶ້ນ ຊ່ວງປີໃໝ່ນີ້. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຕຽງແດ່ເດີພີ່ນ້ອງເອີຍເນາະ. ສະບາຍດີ ໄປນອນກ່ອນ ບາຍບາຍ ມື້ອື່ນເຈີກັນ.